ສະບາຍດີທຸກຄົນ, ມື້ນີ້ເຮົາມາຢູ່ທີ່ວັງວຽງເນາະ, ຢູ່ໃນສະຖານທີ່ນີ້ເລີຍ ກໍຄືສະພານສີສົ້ມເນາະ. ເຮົາຈະພາໄປເບິ່ງສະພານສີສົ້ມງາມໆແບບນີ້ໃນຍາມຕອນປະມານສວຍໆໜ້ອຍໜຶ່ງເນາະ. ເຮົາເຂົ້າມາແລ້ວໃນຕອນນີ້ ຈະຣີວິວສະພານສີສົ້ມຕົວນີ້ໃຫ້ເບິ່ງເລີຍ. ອັນນີ້ເນາະ ເປັນສະພານສີສົ້ມທີ່ເປັນຈຸດສະຖານທີ່ທ່ອງທ່ຽວໜຶ່ງເນາະ ຄືຂ້າມໄປຖ້ຳຈັງເນາະ. ນີ້ ອັນນີ້ເປັນນ້ຳ ອັນນີ້ເປັນສາຍນ້ຳຊອງ ແລ້ວຕົວນີ້ກໍເປັນຖ້ຳຈັງໄປທາງນີ້ເນາະ. ຫຼາຍໆຄົນກໍອາດຈະເຄີຍມາ ແຕ່ຫຼາຍໆຄົນກໍອາດຈະບໍ່ເຄີຍມາ. ໃນທາງຍ່າງໄປກໍຈະມີຂາຍເຄື່ອງກິນ ຂາຍໝາກສົ້ມ ຂາຍໝາກໄມ້ແບບນີ້. ຄລິບຕົວທີ່ເຮົາມາສຸດແລ້ວເນາະ ເຮົາມາເບິ່ງໄດ້ເນາະ ໃນຄລິບທີ່ເຮົາມາສຸດກ່ອນ. ບັນຍາກາດແບບນີ້ເນາະ ເຢັນສະບາຍ ແລ້ວກໍຂ້າງໆຈະເປັນນ້ຳຊອງ ແລ້ວທາງໜ້າຈະເປັນຖ້ຳພູຄຳ ທຸຍ ບໍ່ແມ່ນເນາະ ຖ້ຳຈັງ ແລ້ວຕົວນັ້ນກໍຈະເປັນສະພານສີສົ້ມທີ່ເຮົາຍ່າງມາເມື່ອກີ້ນີ້ເນາະ. ມັນກໍມີຫຼາຍສະຖານທີ່ທ່ອງທ່ຽວຢູ່ໃນວັງວຽງເນາະ ນອກຈາກນີ້ ລະໃນມື້ແລງເຮົາຊິໄປນັ່ງຫຼິ້ນຢູ່ແຄມນ້ຳຊອງ ຈະຖ່າຍບັນຍາກາດຢູ່ແຄມນ້ຳຊອງໃຫ້ເບິ່ງໃນຕອນແລງມື້ນີ້ເນາະ. ບັນຍາກາດໂຄດດີເລີຍ. ນີ້ເປັນນ້ຳຕົກຕາດອອກຈາກຖ້ຳເນາະ ກໍຄືຢູ່ຂ້າງຫຼັງນະ ຈະມີຖ້ຳ ແລ້ວກະຈະເປັນນ້ຳຕົກຕາດອອກມາ ແລ້ວຈະມີນັກທ່ອງທ່ຽວຫຼິ້ນຢູ່ຂ້າງຫຼັງຫັ້ນ ຈະມີເດັກນ້ອຍ ແລ້ວກະນັກທ່ອງທ່ຽວເນາະ. ອັນນີ້ເປັນ ເວົ້າຈັ່ງໃດກະງາມເນາະ ເບິ່ງຈັ່ງໃດກະງາມ ຢູ່ວັງວຽງເນາະ. ຢູ່ທາງເທິງມັນຈະເປັນຄັນໄດເນາະ ຫຼັງຈາກທີ່ມີນ້ຳ ຝັ່ງນີ້ມັນນ້ຳ ແລ້ວຝັ່ງນັ້ນຈະເປັນຄັນໄດທີ່ເຮົາເຫັນເນາະ ເປັນຄັນໄດລາດ ມັນຈະຂຶ້ນໄປສູງໜ້ອຍໜຶ່ງ ເຮົາເຄີຍຂຶ້ນໄປລະ ມັນເມື່ອຍ ມັນເມື່ອຍກໍເລີຍບໍ່ຂຶ້ນໄປມື້ນີ້ເນາະ. ມີນັກທ່ອງທ່ຽວມາຫຼາຍຄົນເລີຍ ຂະໜາດມື້ນີ້ບໍ່ແມ່ນມື້ພັກຜ່ອນເນາະ ແຕ່ເຂົາກໍເລືອກທີ່ຈະມາ ເພາະວ່າມັນເປັນສະຖານທີ່ງາມ. ຢາກຮູ້ລະມາເອງເນາະ ໃຜທີ່ຢາກຮູ້ ຫຼືວ່າຢາກເຫັນສະຖານທີ່ງາມໆແບບນີ້ ມາເມືອງວັງວຽງແລ້ວຈະບໍ່ຜິດພາດເລື່ອງທຳມະຊາດ ເລື່ອງການກິນຢູ່ ຈະເປັນເອກະລັກເລີຍແຫຼະ ຢູ່ນີ້ນະ ຈະບໍ່ຄືເມືອງໃດເນາະ. ແຕ່ມື້ນີ້ເຮົາພໍສ່ຳນີ້ລະ ມື້ແລງເຮົາຈະໄປນັ່ງແຄມນ້ຳຊອງ ເຮົາຈະຖ່າຍບັນຍາກາດມາໃຫ້ເບິ່ງວ່າຊິງາມສ່ຳໃດເນາະ. ບາຍບາຍ ໄປກ່ອນ. ອັນນີ້ມັນວ່າ ອັນນີ້ເຄີຍເຫັນຢູ່ເຟສໄວ້ ອ້າຍນ້ອງຖ່າຍຮູບນຳເລີຍ. ສີຍວ່າ ອ້າຍເຮັດວຽກເປັນຕົວະ ເປັນຄົນຈື່ໄດ້ເສີຍເນາະ ໜ້າຄືປາດຸກນີ້. ແລ້ວນີ້ຂອບໃຈທຸກຄົນທີ່ຕິດຕາມ ບາຍບາຍໄປກ່ອນ.